ຄັກແນ່ນີ້ຕະປູ ອັນຄ້ອນຕອກລາວນີ້. ພີ່ນ້ອງເນາະ ໂດຍ ເອົາເງິນຈຳນວນນີ້ 300,000 ກີບນີ້ ມອບໃຫ້ເຈົ້າເດີ. ໂດຍ ຂອບຄຸນ ຂອບໃຈອ້າຍກ່ອນ. ເປັນໄອ ພີ່ນ້ອງ ວ່າແລ້ວລະ. ຕ້ອງຂອບຄຸນຂອບໃຈອ້າຍເດີ. ຟັງ ຟັງກ່ອນ ອ້າຍຊິເວົ້າເດີ. ເອົາເກັບໄວ້ກ່ອນ. 300,000 ກີບ 350,000 ແລ້ວພໍດີອ້າຍຊື້ເຂົ້າ ແລ້ວກໍກັບຕະປູ ເບິດໄປ 50 ແລ້ວກໍເລີຍເຫຼືອຢູ່ 300,000 ເດີ. ໂດຍ. ເປັນທາງພໍ່ໃຫຍ່ໃຈດີຈາກຝັ່ງໄທລະເອີຍ. ໂດຍ. ອວຍພອນເລີຍ. ຈະໄດ້ຊັ້ນ ໄປປົດໄດ້ບໍ່? ປົດເອງບໍ່? ອ້າຍປົດໃຫ້. ຫື? ອ້າຍປົດໃຫ້ໄດ້ບໍ່? ປົດໃຫ້. ໂດຍ ເພາະວ່າຢ້ານເດ້. ເບິ່ງເດີ ຂໍອະນຸຍາດເດີພີ່ນ້ອງເດີ. ເຈັບບໍ່? ເບິ່ງເດີ. ໂດຍ. ອ້າຍກໍຍັງທ່ຽວຢູ່ເດ້ນີ້ນະ. ເບິ່ງຈັກໜ້ອຍ. ເດີ. ເອົາ ພີ່ນ້ອງ ກ່ອນອື່ນເນາະ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ໃນຄລິບນີ້ພີ່ນ້ອງ ກໍພໍດີທາງບ່າວຕູນເນາະ ຈະ ອັນນີ້ພີ່ນ້ອງ ພໍດີຫຼັງຈາກທີ່ທາງບ່າວຕູນໄດ້ຊື້ຕະປູມາໄວ້ໃຫ້ນ້ອງເພິ່ນ ເພາະວ່າທາງບ່າວຕູນໄດ້ເວົ້າໄວ້ແລ້ວວ່າ ຈະຊື້ຕະປູມາຕອກໃຫ້ ໄມ້ທີ່ເພິ່ນຊອນ ໂຕທີ່ວ່າບ່າວລີຢຽບໂລມຫັກຫັ້ນແຫຼະພີ່ນ້ອງເນາະ ກໍເລີຍຊື້ມາໃຫ້ເຄິ່ງໂລ ພ້ອມກັບເຂົ້າຜັດໜຶ່ງກ່ອງເນາະ ກໍເລີຍຈະເຂົ້າມາສ້ອມແຊມໃຫ້ທາງນ້ອງເພິ່ນກ່ອນເນາະ. ບໍ່ຮູ້ວ່າມີບໍ່ຄ້ອນ ຫຼືວ່າຈັ່ງໃດພີ່ນ້ອງເອີຍ. ກໍພໍດີທາງບ່າວຕູນເຂົ້າມາມື້ນີ້ພີ່ນ້ອງເອີຍ ກໍມີອັນນີ້ເດີພີ່ນ້ອງເດີ ກະ ໂອ້ຍ ກ່ອນອື່ນກະດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ກະພໍດີມີທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທເນາະ ໄດ້ຝາກເງິນມາໃຫ້ທາງບ່າວຕູນເນາະ ເປັນສະພານບຸນໃຫ້ພີ່ນ້ອງໃນຄັ້ງນີ້ເນາະ. ກໍຕ້ອງຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີຈາກຝັ່ງໄທຫຼາຍໆເນາະ ທີ່ແນມເຫັນຄວາມລຳບາກ ຫຼືວ່າທາງຄອບຄົວຂອງນ້ອງປັອບນີ້ເນາະ ໄດ້ຝາກເງິນມາໃຫ້ບ່າວຕູນຈຳນວນ 500 ບາດ ພີ່ນ້ອງເອີຍ 530 ເນາະ. ພໍດີທາງບ່າວຕູນກໍໄດ້ເອົາອອກມາເປັນທີ່ຮຽບຮ້ອຍແລ້ວ ເຫຼືອຈາກຫັກຄ່າທຳນຽມ ຍັງເຫຼືອຢູ່ 350,000. ພໍດີທາງບ່າວຕູນຊື້ເຂົ້າກ່ອງ ຊື້ຕະປູມາໃຫ້ນ້ອງເພິ່ນເນາະ ກໍຍັງເຫຼືອຢູ່ 300,000 ຖ້ວນ ເຫຼືອຢູ່ 300,000 ຖ້ວນເນາະ. ພໍດີທາງບ່າວຕູນກໍໄດ້ຄິດເຫັນວ່າ ທາງນ້ອງເພິ່ນນີ້ກໍບໍ່ຄ່ອຍມີເງິນ ພີ່ນ້ອງເອີຍ ກໍພໍດີທາງບ່າວຕູນຈະເອົາເງິນຈຳນວນ 300,000 ນີ້ເນາະ ມອບໃຫ້ກັບທາງນ້ອງເພິ່ນ ພໍໄດ້ແຮ່ຕົນແຮ່ໂຕໄວ້ ພໍໄດ້ຊື້ເກືອປິກປິງນົວວ່າຊັ້ນຊະເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈດີຢູ່ທາງຝັ່ງໄທ ທາງພໍ່ລາວກໍບໍ່ໄດ້ຂໍອອກຊື່ສຽງຮຽງນາມເນາະ. ກໍຂໍໃຫ້ທາງພໍ່ກັບພ້ອມຄອບພ້ອມຄົວເນາະ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີພໍ່ເດີ. ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ສາທຸເດີເນາະ. ເອົາ ກ່ອນບ່າວຕູນຈະເອົາເງິນໄປມອບໃຫ້ນ້ອງເພິ່ນ ດຽວບ່າວຕູນຈະເອົາຕະປູມາຕອກອັນນີ້ໃຫ້ມັນແລ້ວກ່ອນພີ່ນ້ອງເອີຍ. ກ່ອນອື່ນຕ້ອງຫາຄ້ອນຕີມາຕອກເນາະ ຊັ້ນລະພໍໄດ້ພີ່ນ້ອງ. ທ່ຽວໃນການຂຶ້ນການໄປການມານີ້ແຫຼະພີ່ນ້ອງ ເຮືອນຕາໄພນ້ອງເພິ່ນນີ້ກໍໄດ້ເນາະ. ໄປ ດຽວຫາຕົວຄ້ອນກ່ອນ. ນີ້ພີ່ນ້ອງ ເທື່ອມັນໂຍກຍ້າຍໂຍກຍ້າຍນີ້ມັນຕົວນີ້ ນີ້ກັບຕົວນັ້ນ ຕົວນີ້ນຳແດ່ ຂັດກັນໄວ້ຊື່ໆນະ ກໍຊິວ່ານີ້. ດຽວເບິ່ງ ເອົາອັນນັ້ນກ່ອນພີ່ນ້ອງ ໄປເອົາຄ້ອນມາຕອກອັນນີ້ກ່ອນ. ເຈົ້າ ຫາກະມາ. ໂດຍ. ສາຍຈວດອີ່ຫຼີເຈົ້າກະເນາະ. ເອົາໄປໄວມາໄວເດີຂ້ອຍເດ້. ໂອ້ຍ ເວົ້າດີເຮັດດຽວນີ້ໂລດໄດ້ຂ້ອຍ. ພໍດີວ່າຂ້ອຍອັນຊື້ຕະປູມາ. ໂດຍ. ຊື້ຕະປູມາ ອັນນີ້ນະ ຊິມາຕອກອັນນີ້ບໍ່ເພິ່ນ ອັນຕົງທາງຂຶ້ນ ອັນນີ້ເຮືອນຄົວລາວນີ້. ໂດຍ. ກໍເລີຍວ່າຊິຫາຄ້ອນກ່ອນລະດັບແລກນະ ເພາະວ່າຄ້ອນຕອກຕະປູ. ບໍ່ຮູ້ວ່າເຮືອນລາວບ່າວລາວນີ້ຊິມີຢູ່ບໍ່ ຫຼືວ່າແນວໃດ? ຄືຊິມີຢູ່ດອກ ຕາມເບິ່ງ ເຮົາລອງຖາມເບິ່ງ. ດຽວຕອກໃຫ້ນ້ອງເພິ່ນກ່ອນຈັກໜ້ອຍ. ໂດຍ ໂດຍ ຄັກແລ້ວແນວນະ. ເອົາ ດຽວ ໂອ້ ອາຈານເຮົາກໍມາແລ້ວ. ໂອ້ ຖືວ່າທີມງານເຮົາຂຶ້ນມານີ້ ຫ້ວຍ ວ່າຢາກຄົບເບິດເດ້ນີ້ເນາະ. ໂອ້ຍ ຫິວເຂົ້າພໍດີເລີຍ. ໂອ້ ຄັກແລ້ວຊັ້ນ ມາຊ່ອຍກັນນີ້. ໝົກຫຍັງເຮີ້ຍນະ? ໂອ້ ຮະ? ໝົກໝູປ່າ ໝົກປ່າ ໝົກປ່າ. ໂອ້ ເນາະ ສະບາຍດີອາຈານ ສະບາຍດີ. ມານຳກັນເນາະ ອາຈານເພິ່ນພີ່ນ້ອງເນາະ ແຕ່ວ່າທາງວ່າເພິ່ງລ່ວງໜ້າໄປກ່ອນ ເພາະວ່າໂທລະສັບຊ້າກວ່າໝູ່ ກໍເລີຍຟ້າວເກັບກ່ຽວ ແລ້ວກໍຟ້າວ ເຂົາໄປຈອດໄວ້ເຮືອນນ້ອງດຽງພຸ້ນ. ໄປບໍ່ ໄປເຮືອນນ້ອງດຽງ ອັບເດດເຮືອນນ້ອງດຽງບໍ່? ນ້ອງດຽງເດ້ ນ້ອງດຽງເດ້ ທີ່ເບົາລີຖ່າຍເດ້ ທີ່ລາວເອົາໜໍ່ໄມ້ ໄປ ຖ່າຍແລ້ວແຫຼະ. ນ້ອງດຽງກໍວ່າຊິໄປຫານ້ອງເພິ່ນຢູ່ພີ່ນ້ອງ. ອັນນີ້ບໍ່ມີຄົນຢູ່ບໍ່ນີ້? ກໍຢູ່ ນ້ອງເພິ່ນຢູ່ເຮືອນນະ ນອນອັນໃສ່ສະໂລມຢູ່ ກໍເລີຍວ່າຈະ ອັນເດ້ ອ້າຍລາວລົງມາພໍດີ. ອ້າຍ ອັນ ມານີ້ນະກວ່າ. ລາວບຸນໄປໃສຊັ້ນ? ລາວບ່າວວ່າຊັ້ນ. ຊິໄປໃສນະ? ໄປສຸກສາລາ. ໄປສຸກສາລາ. ໂດຍ. ໄປຫຍັງຫັ້ນນະ? ລູກເປັນໄຂ້. ເອົາ ລູກເປັນໄຂ້. ໂອ້ຍ ລູກນ້ອຍແມ່ນບໍ່? ໂດຍ. ລູກນ້ອຍລາວ 15 ມື້ໜຶ່ງເດ້. ເພິ່ນບໍ່ສະບາຍ. ອັນພໍດີວ່າເຮົາວ່າຢາກຖາມ ອັນມີຢູ່ບໍ່ຄ້ອນຕອກຕະປູ? ຕອກຕະປູບໍ່? ໂດຍ. ພໍມີຢູ່ບໍ່? ເຮົາຈະ ແມ່ນໆຢູ່ ຕອກໃຫ້ທັງກັບນ້ອງປັອບເພິ່ນນີ້ ເຮົາຊື້ຕະປູມາແລ້ວ. ມີຢູ່ບໍ່ຄ້ອນຕອກ? ມີຢູ່ ມີຢູ່. ມີແລ້ວເຮົາຢືມແດ່ເດີ. ໂດຍ ເອົາມາໃຫ້ເຮົາແດ່ໄປ. ຢືມນຳອ້າຍລາວກ່ອນພີ່ນ້ອງເອີຍ. ເຈົ້າເປັນລາວບ່າວນ້ອງປັອບບໍ່? ໂດຍ. ໂອ້ ໂອເຄ ໂອເຄຊັ້ນເນາະ. ໄປ ດຽວຂຶ້ນໄປເອົາອັນຕະປູກ່ອນພີ່ນ້ອງເອີຍ. ຮະ? ໂອເຄອາຈານ ໂອເຄ. ໄປຫາທາງນ້ອງເຮືອນນ້ອງດຽງບໍ່? ໂອເຄ ໂອເຄ ດຽວຕາມໄປເນາະ. ພີ່ນ້ອງເອີຍ ເບິ່ງຂຶ້ນໄປເອົາອັນນັ້ນກ່ອນ. ເຈົ້າໂຕເພິ່ນນີ້ກະບໍ່ຮູ້ວ່າເປັນແນວໃດແດ່. ໂອ້ ຕາຍ ໂອ້ຍ ປັບເດ້ ຊິເບິດລະ. ສະບາຍດີລະ ສະບາຍດີອີກຮອບໜຶ່ງ. ມາ ບາດນີ້ ຍັງບໍ່ໄດ້ກິນບໍ່ເຂົ້າກະ? ກິນແລ້ວ. ເອົາຕະປູມາໃຫ້ອ້າຍແດ່. ໂອເຄ ນີ້ແຫຼະພີ່ນ້ອງເອີຍ ລອງເບິ່ງ ບໍ່ຮູ້ວ່າຊື້ສັ້ນມາ ຊື້ມາສັ້ນໂພດບໍ່ຈັກ ຖືວ່າຊິພໍດີບໍ່ ຫຼືວ່າແນວໃດເນາະ. ດຽວຢືມຄ້ອນນຳລາວບ່າວເຈົ້າ. ໂດຍ ດຽວອັນນັ້ນມາຈັກໜ້ອຍເດີ. ໂດຍ ໂອເຄ ໂອເຄ ພີ່ນ້ອງເອີຍ. ເຈົ້າ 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 ໂອເຄ ໄປ ໄປ ເບິ່ງນຳເຮົາແດ່ ຕອກຊິພໍໄດ້ຢູ່ບໍ່? ມາ ດຽວບ່າວຕູນຈະ ອັນນີ້ກ່ອນ ຕອກໃຫ້ເພິ່ນກ່ອນ. ທາງອ້າຍຊິໄປສຸກສາລາເນາະ. ໂດຍ ໂອເຄ ຊັ້ນເບິ່ງຫາຄ້ອນນະ. ໂອ້ ຄັກແທ້ ເຮົາຢືມເລີຍເດີ. ໂດຍ ໂອເຄ ມາ ດຽວບ່າວຕູນຈະໄປຕອກຄ້ອນກ່ອນ. ໂອ້ ມາແຕ່ສີດຢາບໍ່? ຮະ ຊິເອົາໄປສີດ. ໂອ້ ຍັງບໍ່ທັນມາ ກຳລັງໄປ. ໂອ້ ໂອເຄ ໂອເຄ. ມາຄົນດຽວບາດນີ້ພີ່ນ້ອງເອີຍ. ທີແລກວ່າຊິໃຫ້ທາງບ່າວເຜິ້ງຊ່ອຍເນາະ ແລ້ວໄປເຮືອນນ້ອງລຽງວ່າຊັ້ນ. ຜູ້ດຽວກໍໄດ້ພີ່ນ້ອງ ບ່າວຕູນຕັ້ງກ້ອງກ່ອນຈັກໜ້ອຍເນາະ. ມາ ລອງເບິ່ງ. ຈະມືດແດ່ເດີໜ້ອຍໜຶ່ງພີ່ນ້ອງ. ແໜ້ນລະບໍ່ນີ້? ໂອ້ຍ ຕອກໃຫ້ເພິ່ນກ່ອນເນາະ. ບ່າວຕູນຖາມນ້ອງເພິ່ນວ່າມີບໍ່ຕະປູວະ? ນ້ອງເພິ່ນວ່າມັນບໍ່ມີວ່າຊັ້ນ. ບ່າວຕູນກໍເລີຍຊື້ມາຕະປູ. ບໍ່ຮູ້ຈະພໍດີບໍ່ ຫຼືວ່າແນວໃດພີ່ນ້ອງເອີຍ. ຮ້ອນເດ້ພີ່ນ້ອງ ມື້ນີ້ກໍໄດ້. ນະ ມັນຫັກມື້ນະ. ບຶ້ມລົງວ່າຊັ້ນ. ປາດໂທ້ ນີ້ ເອົາໄວ້ກ່ອນ ຢ້ານເຜື່ອເພິ່ນນັ້ນຢາກຈູ້ໄຟ. ໂອ້ ພໍດີຢູ່. ຂ້າງໃນນີ້ຕະປູກັນຄ້ອນຕອກແລ້ວນີ້. ອຶບ ຢ້ຳຕົວນີ້ອີກຮອບໜຶ່ງກ່ອນພີ່ນ້ອງ ຄືບໍ່ແໜ້ນແທ້. ຢ່າງໜ້ອຍກໍພໍບໍ່ໄຫຼນະພີ່ນ້ອງ. ໂອເຄ ຢ່າງໜ້ອຍກໍຍັງແໜ້ນຢູ່ເດ້. ເຖິງບໍ່ໂຕນີ້ ບາດໄມ້ໃຫຍ່ແທ້. ຊ້ອນສອງໂລດ. ຕອກຍາກແທ້ເດ້ບາດ. ໂອ້ຍ ຕອກບໍ່ໄດ້ພີ່ນ້ອງເອີຍ. ອຶບ ໂອ້ ແຂງແທ້ວະ. 2 ບາດບໍ່ເຂົ້າຢູ່ພີ່ນ້ອງ. ເບິ່ງໜິວກັນນະ. ໂອ້ຍ ບໍ່ໄດ້ ແຂງແຮງກະດີ. ໂອເຄ ບາດນີ້ດີກວ່າເກົ່າພີ່ນ້ອງເອີຍເນາະ. ໄປ ດຽວເອົາຄ້ອນຄືນອັນຍາຍອ້າຍລາວກ່ອນ. ໄປແລ້ວບໍ່ ຫຼືວ່າແນວໃດພີ່ນ້ອງເອີຍ? ຈະມືດແດ່ໜ້ອຍໜຶ່ງ ເມື່ອກີ້ນີ້ກໍໄດ້ເນາະ. ອຶບ ເອົາປະຕູນຕັ້ງກ້ອງເອົາ ພາບກໍຊິບໍ່ເຫັນຄັກປານໃດແຫຼະເນາະ. ໂຕ ໄດ້ຫຍັງນັ້ນ? ກັບເຂົ້າບໍ່? ໄປແລ້ວບໍ່ອ້າຍ? ເອົາຄ້ອນ ເອົາຄືນຄ້ອນ ສົ່ງຄືນເດີ. ໂອເຄ ເອົາ ຂອບໃຈຫຼາຍໆເດີ ໂອເຄ ໂອເຄ ຄືກັນ ຄືກັນເນາະ ເຮືອນລະບ່າວວ່າຊັ້ນພີ່ນ້ອງ ດຽວເອົາຕະປູໄປຄືນນ້ອງເພິ່ນກ່ອນ. ຮອດໂຕນີ້ອີກນີ້ ບໍ່ຮູ້ຈັກຍາມໃດມື້ໃດແລ້ວໂຕນີ້ ນີ້ ຮະ ໂອ້ຍ ຮຽບຮ້ອຍລະ ໂອ້ ໄດ້ຢູ່ຊ່ຳນີ້ນະ ບໍ່ຢ້ານຫຍັງ ຢ້ານແຕ່ໂຕນີ້ບາດນີ້ເນາະ ພໍແຮງແລ້ວອັນນີ້ພີ່ນ້ອງເອີຍ ເຂົາເອົາລົງ ຮະ ເບິ່ງຄລິບບ່າວຊຽງເອົາລົງ ໂອ້ຍ ແດດຊ່ອງແລ້ວພີ່ນ້ອງເອີຍ ໃຊ້ຍັງເຫຼືອຫຼາຍຊ່ຳໃດນະ ຊິເບິດແລ້ວ ໂອ້ ບໍ່ດົນ ຊັ້ນບໍ່ດົນເນາະ ເອົາ ຂໍອະນຸຍາດພີ່ນ້ອງເອີຍ ກະແດດສະທ້ອນແດ່ໜ້ອຍໜຶ່ງເດີພີ່ນ້ອງເດີເນາະ ດີແຕ່ວ່າມີພັດລົມແຫຼະ ຖ້າບໍ່ມີພັດລົມນະ ໂອ້ຍ ພໍແຮງ ຢູ່ໄດ້ຢູ່ນະ ແມ່ນ ເອົາຕະປູເຈົ້ານີ້ເອົາໄວ້ໃສນີ້? ເອົາໄວ້ບ່ອນນີ້ກໍໄດ້ ຄ່ອຍຕອກເຮັດເປັນ ນີ້ເນາະ ໂອເຄ ເວລາໂຕໃດມັນນັ້ນກໍເອົາໄວ້ຕອກອີກເດີ ແລ້ວ ແລ້ວ ມີໂຕໜຶ່ງອ້າຍຕອກບໍ່ໄດ້ ຂອບໃຈ ມີໂຕໜຶ່ງ ເພາະວ່າມັນຢູ່ໃນໂພດເນາະ ເອົາ ຂໍອະນຸຍາດເດີ ຂໍອະນຸຍາດອັນນີ້ກ່ອນພີ່ນ້ອງ ນັ່ງຂ້າງໆອີ່ຫຼ້າເພິ່ນກ່ອນຈັກໜ້ອຍໜຶ່ງ ໂອ້ຍ ຮ້ອນຈັບແດດກັນ ຈັງຫວະມັນຊ່ອງໜ້າພໍດີເດ້ນີ້ ນີ້ ເອົາເນາະ ກະພໍດີສ້ອມແຊມໃຫ້ເພິ່ນ ໄດ້ເວົ້າໄດ້ວ່າເລີຍພີ່ນ້ອງເອີຍ ເພາະວ່າມັນກະບໍ່ໄດ້ວ່າອັນງານໃຫຍ່ດອກ ພໍຕອກໄດ້ກະຕອກໃຫ້ ໂດຍ ຂອບໃຈ ເພາະວ່າມັນ ໜີບໄມ້ໃຫ້ ເພາະວ່າມັນອັນກະຢ້ານນີ້ແຫຼະພີ່ນ້ອງ ເວລາຂຶ້ນເວລາລົງ ໄວ້ນັ້ນແຫຼະ ມັນຕິດແຫຼະ ມັນແມ່ເຫຼັກຫຼູດ ຕອກໃຫ້ແລ້ວ ພໍດີຂຶ້ນບາດນີ້ກະຊິໄຄຢູ່ດອກ ໂດຍ ມັນຊິບໍ່ສູດໄປສູດມາ ມັນບໍ່ປິ່ນ ລອງເບິ່ງບໍ່ລະ ໂດຍ ວ່າແລ້ວກໍທົດສອບເບິ່ງ ໂດຍ ຍັງບໍ່ມາຢູ່ແມ່ເຈົ້າກໍເນາະ ມາແລ້ວ ມາແລ້ວ ໂດຍ ໃສສາຄືບໍ່ເຫັນລາວ ຢ້ານໄປອາບນ້ຳຢູ່ຫຼືບໍ່ ອໍ ໄປອາບນ້ຳ ໂດຍ ໄດ້ຫຼາຍບໍ່ໜໍ່ໄມ້ລະ ບໍ່ຮູ້ ຍັງບໍ່ເຫັນ ຍັງບໍ່ເຫັນຢູ່ ໂດຍ ໄປໄວ້ຢູ່ໃສເດ້ຊັ້ນເນາະ ເອົາໄວ້ຢູ່ເຮືອນຂອງນ້າບ່າວ ບໍ່ຈັກໃຫ້ລູກຂອງປ້າເອົາເມືອມື້ອື່ນ ໄປໄວ້ພຸ້ນເນາະ ໂດຍ ໂອເຄພີ່ນ້ອງ ເອົາ ກໍພໍດີທາງອ້າຍມີລາງວັນໃຫ້ ຕົວະຫຍັງ? ໂອ້ ມີລາງວັນໃຫ້ ສອງ ສາມ 300,000 ພີ່ນ້ອງເນາະ ໂດຍ ເອົາເງິນຈຳນວນນີ້ 300,000 ກີບນີ້ ມອບໃຫ້ເຈົ້າເດີ ໂດຍ ຂອບຄຸນ ຂອບໃຈອ້າຍກ່ອນ ເປັນໄອພີ່ນ້ອງ ວ່າແລ້ວ ເອົາລະ ຕ້ອງຂອບຄຸນຂອບໃຈອ້າຍເດີ ຟັງກ່ອນ ອ້າຍຊິເວົ້າເດີ ເອົາເກັບໄວ້ກ່ອນ ເກັບ ຈັບໄວ້ກ່ອນຈັກໜ້ອຍ ໂດຍ ຟັງເດີ ໂດຍ ຈັກວ່າຊິເປັນຄັ້ງແລກຊ້ຳບໍ່ຈັກ ໂດຍ ຄືເງິນຈຳນວນນີ້ເດີ ກະ ໂດຍ ບໍ່ແມ່ນວ່າເງິນອ້າຍເດີ ໂດຍ ເປັນເງິນທາງຜູ້ໃຫຍ່ໃຈດີຈາກຝັ່ງໄທເດີ ໂດຍ ທີ່ເພິ່ນໄດ້ເຫັນຄລິບແລ້ວເພິ່ນຫຼຸດໂຕນ ໂດຍ ເພິ່ນກໍໄດ້ຝາກເງິນມາຊ່ອຍເຈົ້າ ໂດຍ ເພິ່ນໃຫ້ອ້າຍຈັດການບໍລິຫານ ແຕ່ທາງອ້າຍກໍໄດ້ຄິດເຫັນວ່າ ເອົ້າ ແລ້ວກໍພໍດີທາງນ້ອງກໍວ່າບໍ່ມີເງິນນຳແດ່ ໂດຍ ທາງອ້າຍກໍເລີຍເອົາເງິນຈຳນວນນີ້ ເອົາໄວ້ແຮ່ຕົນແຮ່ໂຕໄວ້ ໂດຍ ເຈົ້າຊິໄວ້ໃຊ້ສອຍຊື້ເກືອປິກປິງນົວ ຫຼືຊື້ແນວຢາກແນວກິນສູ່ທາງພໍ່ແມ່ ຫຼືວ່າທາງນ້ອງນຸ່ງກໍໄດ້ເດີ ໂດຍ 300,000 ກີບ 350,000 ແລ້ວພໍດີອ້າຍຊື້ເຂົ້າ ແລ້ວກໍກັບຕະປູ ເບິດໄປ 50 ແລ້ວກໍເລີຍເຫຼືອຢູ່ 300,000 ເດີ ໂດຍ ເປັນທາງພໍ່ໃຫຍ່ໃຈດີຈາກຝັ່ງໄທຫຼ້າເອີຍ. ໂດຍ. ອວຍພອນອວຍໄຊໃຫ້ທາງພໍ່ເພິ່ນແດ່ເດີ. ແລ້ວເພິ່ນຊື່ວ່າແນວໃດ? ເພິ່ນບໍ່ໄດ້ຂໍອອກຊື່ສຽງນາງນາມ ມີແຕ່ວ່າເອົາເປັນວ່າຜູ້ໃຫຍ່ໃຈດີຈາກຝັ່ງໄທ. ໂດຍ. ອ້າຍສອນຂອບຄຸນຂອບໃຈແດ່ໄດ້ບໍ່? ເພາະວ່າຍັງບໍ່ໄດ້ເກັ່ງຫຼາຍປານ ຍັງບໍ່ເກັ່ງຫຼາຍປານນັ້ນ. ໂດຍ. ໄດ້ສ່ຳໃດແດ່ແລ້ວ? ໄດ້ປະມານ ຂອບຄຸນຂອບໃຈເດີ ຂໍໃຫ້ຢູ່ດີມີແຮງ ຂໍໃຫ້ເຮັດຫຍັງຈັບຫຍັງກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ ສາທຸ. ສຸດຍອດລະ ສ່ຳນີ້ກໍໄດ້. ເອົາ ສ່ຳນັ້ນແຫຼະ ມີແຕ່ວ່າເອົາເປັນວ່ານົບມືຂຶ້ນ ແລະແນມກ້ອງອ້າຍ ແລ້ວກະໃຫ້ພອນທາງພໍ່ລາວແດ່ເດີ. ໂດຍ. ໃຫ້ເພິ່ນຢູ່ດີມີແຮງຫຼາຍໆ ເວົ້າໂລດ ເວົ້າເລີຍ ຄືຈະເວົ້າເມື່ອກີ້ນີ້ແຫຼະ. ໂດຍ. ຂອບຄຸນຂອບໃຈເດີ ທີ່ ເວົ້າໃໝ່ໄດ້ບໍ່? ໄດ້ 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 ໄດ້. ຂອບຄຸນຂອບໃຈເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ ທີ່ໄດ້ຝາກເງິນມາໃຫ້ທາງນ້ອງ ທີ່ໄດ້ຝາກເງິນມາໃຫ້ທາງນ້ອງ. ເອົາ ບາດນີ້ໃຫ້ຢູ່ດີມີແຮງ ບາດນີ້ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງ ສາທຸ ຄວາມເຈັບຢ່າມີ ສາທຸ. ສາທຸ ສາທຸເນາະ. ດີໃຈນຳ ໂດຍ ເດີ. ໂດຍ. ຖືວ່າຄັ້ງແລກຊ້ຳບໍ່ຈັກນີ້ບໍ່? ໂດຍ ເປັນຄັ້ງແລກທີ່ໄດ້ເງິນແບບໃຫ້ຫຼາຍປານ ຈາກຜູ້ໃຫຍ່ເພິ່ນເນາະ. ໂດຍ. ເພາະວ່າອັນນີ້ກະບໍ່ຕິແຫຼະພີ່ນ້ອງເອີຍ ເພາະວ່າໜຶ່ງມາກະແບບຄືເຫັນນີ້ແຫຼະ ນັ້ນແຫຼະ. ໂດຍ. ຜູ້ເພິ່ນຍື່ນມືເຂົ້າມາຊ່ອຍ ເພິ່ນກະຊ່ອຍດ້ວຍຈິດດ້ວຍໃຈ ເພິ່ນກໍ ໂດຍ ບໍ່ໄດ້ຫວັງຜົນຫຍັງ ກໍມີແຕ່ຢາກຊ່ອຍ ຢາກໄດ້ບຸນເບິດເທົ່ານັ້ນ. ໂດຍ. ດ້ວຍຄວາມທີ່ເພິ່ນສົງສານຫັ້ນນະ. ໂດຍ. ໂດຍທີ່ວ່າຍາດຕິພີ່ນ້ອງກໍບໍ່ແມ່ນເນາະ. ໂດຍ. ລູກຫຼານເພິ່ນກໍບໍ່ແມ່ນຫັ້ນນະ. ໂດຍ. ແຕ່ເພິ່ນກໍຍັງຊ່ອຍຫັ້ນນະ. ໂດຍ. ດີໃຈນຳທາງອ້າຍກໍໄດ້ເນາະ. ໂດຍ. ກໍຫວັງວ່າຈະມີຂ່າວດີເຂົ້າມາເພີ່ມຕື່ມເດີ. ໂດຍ ເດີ. ໂດຍ. ທີແລກບ່າວຕຸນກໍວ່າຈະຊື້ອັນນັ້ນ ວ່າຈະຊື້ໝີ່ ແລະພໍດີເຫັນທາງທີມງານກໍເອົາມາໃຫ້ ພໍໄດ້ຢາກໄດ້ກິນຢູ່ຫັ້ນນະ. ໂດຍ. ກໍວ່າຊິຊື້ໝີ່ຊື້ໄຂ່ແຫຼະ ພໍດີທາງນ້ອງເພິ່ນກໍມີຢູ່ ກໍເລີຍບ່າວຕຸນກໍເລີຍບໍ່ໄດ້ຊື້ ກໍເລີຍມອບເປັນເງິນນີ້. ໂດຍ. ໃຫ້ກັບນ້ອງເພິ່ນ ກໍຖືວ່າເງິນຈຳນວນນີ້ກໍຖືວ່າເປັນເງິນຮັບຂວັນວ່າຊັ້ນຊະ. ໂດຍ ເນາະ. ໂດຍ. ຄືຊິໃຫ້ພີ່ນ້ອງໄປໃສ່ນ້ຳເກືອຢູ່ກໍວັນນີ້ນະ ເປັນເງິນຮັບຂວັນຊະເນາະ. ເອົາ ກໍບໍ່ມີຫຍັງຫຼາຍ ກໍທາງບ່າວຕຸນກໍໄດ້ມອບໃຫ້ນ້ອງເພິ່ນຮອດຈອດເຖິງເປັນທີ່ຮຽບຮ້ອຍເດີເນາະ. ກໍຕ້ອງຂໍຂອບຄຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີເນາະ ທາງອ້າຍໃຫຍ່ໃຈດີ ທາງພໍ່ລຸງໃຫຍ່ໃຈດີ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງ ໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ຂຶ້ນເໜືອລ່ອງໃຕ້ ໄປໃສມາໃສ ກໍຂໍໃຫ້ເດີນທາງຕະຫຼອດປອດໄພ. ສິ່ງທີ່ສຳຄັນກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍເດີເນາະ. ສາທຸ ສາທຸ. ຕ້ອງຂອບໃຈອ້າຍນຳເດີ. ໂດຍ ໂດຍ ໂດຍ. ເວົ້າໃໝ່ໄດ້ບໍ່? ໄດ້ ບໍ່ເປັນຫຍັງ. ຕ້ອງຂອບໃຈທາງບ່າວຕູນຫຼາຍເດີ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ. ສາ ສາທຸ ສາທຸ ຄືກັນແຫຼະ ທາງອ້າຍກໍໄດ້ເດີ. ໂດຍ ຂໍໃຫ້ມີຂ່າວດີເຂົ້າມາຢ່າງຕໍ່ເນື່ອງເດີ. ໂດຍ. ສິ່ງທີ່ສຳຄັນກໍນີ້ແຫຼະ ຫຼັກໆເລີຍພີ່ນ້ອງເອີຍ ກໍຈຸດປະສົງຂອງນ້ອງເພິ່ນນີ້ກໍຫຼັກໆເລີຍກໍແມ່ນທີ່ພັກອາໄສນີ້. ໂດຍ. ສອງມາກໍແມ່ນເຂົ້າ. ໂດຍ. ເພາະວ່າມັນລຳບາກຢູ່ໝ່ອງທີ່ວ່າເວລາຟ້າລົງຝົນຕົກມານີ້ ມັນຝົນມັນສາດເຂົ້າ ມັນປຽກນະພີ່ນ້ອງ ກໍຊິວ່ານັ້ນນະ. ແລ້ວມັນລຳບາກ ມັນຍາກຫັ້ນນະ ເວລາຝົນຕົກມານີ້ປຽກເດ້ນີ້ເນາະ. ໂດຍ ມັນສາດເຂົ້າມາ. ມັນຮ້ອນ ຮ້ອນນຳ ແລ້ວກໍປຽກ ເວລາສາດເຂົ້າມານີ້ປຽກເບິດເລີຍແຫຼະນີ້. ໂດຍ. ເນາະ. ໂດຍ. ຫຼັກໆ ຄວາມຫວັງຂອງເພິ່ນກໍນີ້ແຫຼະ ແມ່ນບ້ານ ຢາກເຮັດໃຫ້ມັນດີກວ່າເກົ່າວ່າຊັ້ນ. ໂດຍ. ເຖິງບໍ່ໃຫຍ່ສ່ຳຫຼັງເກົ່ານີ້ກໍໃຫ້ນອນຫຼັບສຳບາຍນີ້ກໍຍັງໄຄເນາະນ້ອງເນາະ. ໂດຍ ແບບບໍ່ຕ້ອງຄິດຫຼາຍ. ອັນນີ້ຄັນເວລາຝົນຕົກນີ້ ຖືວ່າຕ້ອງໄດ້ຍ້າຍ ຍ້າຍເຂົ້າໄປນອນຝັ່ງພຸ້ນໝົດ. ຄັນຝົນກໍເຂົ້າມາທາງພຸ້ນອີກ ກໍຕ້ອງໄດ້ຍ້າຍເຂົ້າໄປນອນເຮືອນນ້າບ່າວ. ເພາະວ່າຄັນລົມແຮງກໍຢ້ານລົມພັດເດ້. ເພາະວ່າມັນເນາະ ຄືເວົ້າຫັ້ນແຫຼະ ອັນຕະລາຍເດ້ພີ່ນ້ອງ. ໂດຍ. ເອົາ ຈັ່ງໃດກໍຊ່ອຍພີ່ນ້ອງ ຊ່ອຍເບິ່ງເນາະ ພິຈາລະນາເບິ່ງນຳກັນ ທາງຄອບຄົວນ້ອງປັອບເພິ່ນເນາະ. ແຕ່ຊື່ນີ້ຊື່ຫຍັງເກາະ? ຊື່ເປືອງ. ຊື່ເປືອງ. ໂດຍ. ເອີ້ນໄດ້ຢູ່ບໍ່? ເປືອງ. ໂດຍ ຊື່ເປືອງ. ເປືອງ. ໂດຍ. ເປືອງນີ້ບໍ່? ໂດຍ ແບບນີ້ກໍໄດ້. ເປືອງ ເປືອງ ມັນເອີ້ນຍາກເດ້ພີ່ນ້ອງເອີຍ. ອັນນີ້ຊື່ແທ້ໆເນາະ? ໂດຍ ເປັນຊື່ແທ້ ແຕ່ຊື່ຫຼິ້ນຊິເປັນຊື່ນ້ອງປັອບ. ລຸງເຮີມລາວຍັງເວົ້າຄັກ ປັອບຄວັນລາວວ່າ. ບໍ່ຕູນວ່າໃຜປັອບຄວັນນະລຸງວ່າ. ອ້າວ ນ້ອງປັອບຫັ້ນເດ້ວ່າຊັ້ນ. ຕັ້ງໃຫ້ນ້ອງເພິ່ນໃໝ່ລະບໍ່? ໂຢ ຂ້ອຍປັອບຄວັນເດ້ວ່າຊັ້ນ. ວ່າເດີຂ້ອຍວ່າ ໄດ້ຫົວເພິ່ນພີ່ນ້ອງເອີຍ ຊິວ່າແນວໃດເນາະ. ໂດຍ. ຊື່ແທ້ໆນັ້ນຊື່ນ້ອງເປືອງ. ໂດຍ. ອັນນີ້ຊື່ທາງພີ້ເນາະ. ໂດຍ. ມີຊື່ຈິງຊື່ອີ່ຫຼີເດ້ພີ່ນ້ອງ. ໂດຍ ຊື່ແທ້ ຊື່ຫຼິ້ນ. ບໍ່ຕູນຊື່ດຽວ. ບໍ່ຕູນທ່າດຽວກໍຊື່ດຽວຢູ່ຫັ້ນແຫຼະ. ແຕ່ວ່າໃນນາມຊ່ອງ YouTube ຂອງອ້າຍນີ້ ປະທານປ້ອງ Channel ໃນນາມຊ່ອງ YouTube ຂອງອ້າຍ ແຕ່ວ່າຊື່ຂອງອ້າຍອີ່ຫຼີນັ້ນ ບ່າວຕູນ ຊື່ຕູນ. ສົມພໍຄົນຫາຄລິບອ້າຍເອົາລົງຫັ້ນ ແບບມັນຫາຍາກ. ຢູ່ໃສຕິ? ຄືບໍ່ພໍ້ຕິ? ພໍ້ແລ້ວບໍ່? ພໍ້ແລ້ວ. ເຫັນແບບ ເຫັນ ມັນເດ້ງຂຶ້ນບໍ່? ມັນຂຶ້ນຟີດ. ແລ້ວໄດ້ເຫັນ ໄດ້ກົດໄລຢູ່ ກໍເລີຍກົດເຂົ້າໄປເບິ່ງ. ໂດຍ. ແມ່ນບໍ່ຕິ? ໂດຍ ເບິ່ງໝົດ. ພໍດີວ່າມັນ ບາງຄົນກໍອາດຈະຍັງບໍ່ຮູ້ລະພີ່ນ້ອງ. ບາງເທື່ອ FC ເພິ່ນເຂົ້າມາໃໝ່ ຕິດຕາມບ່າວຕູນໃໝ່ກໍບໍ່ຈັກກໍມີ. ບາງເທື່ອ FC ຜູ້ເພິ່ນຕິດຕາມບ່າວຕູນມາດົນນີ້ ຊິຮູ້ດີວ່າ ໂດຍ ຊື່ຊ່ອງ YouTube ມາແບບໃດ ໄດ້ມາຈັ່ງໃດຈັ່ງຊີ້ນະ. ກໍຊິຮູ້ດີເນາະ. ໂດຍ ແຕ່ຫຼັກໆເລີຍແຕ່ກີ້ອະດີ ທັງບ່າວຕູນກໍໄດ້ຕັ້ງຊື່ ກໍຊື່ຊ່ອງ YouTube ນີ້ກໍເປັນຊື່ຂອງບ່າວຕູນເອງ ກໍໄດ້ມາປ່ຽນຊ່ວງບ່າວຕູນລົງໄປຂອນແກ່ນນັ້ນ ພານ້ອງໝູເພິ່ນລົງໄປປາດນັ້ນ. ໂດຍ ແລ້ວກໍເລີຍໄປຊຸມນັ້ນໄປນຳກັນສາມຄົນເນາະ ທາງບ່າວຈັນ ບ່າວຕຽງ ແລ້ວກໍບ່າວຕູນລົງໄປນຳກັນສາມຄົນຢູ່ຂອນແກ່ນນັ້ນ ຖືວ່າ ໂອ້ ເກືອບເດືອນແຫຼະພີ່ນ້ອງ. ເພິ່ນຊິຮູ້ຢູ່ດອກ FC ຜູ້ເພິ່ນຕິດຕາມ FC ເກົ່າເນາະ. ນັ້ນແຫຼະ ກໍເລີຍໄລ່ທີ່ໄປທີ່ມາ ກໍໄດ້ວ່າໄດ້ໝູ່ຄູ່ຕັ້ງໃຫ້ ກໍໄດ້ໃສ່ມາເລີຍ ແລ້ວກໍເປັນທີ່ຮູ້ຈັກທາງ FC ຫຼາກຫຼາຍ. ໂດຍ ຄັນຊິເວົ້າແລ້ວກໍໃນທີມນີ້ກໍຄຳວ່າໄດ້ເອີ່ຍຊື່ປະທານປ້ອງ Channel ຂຶ້ນມາແລ້ວບໍ່ມີໃຜ ມີບ່າວຕູນຜູ້ດຽວພີ່ນ້ອງ. ປະມານນັ້ນນະ ຢ່າງເຂົ້າໃຈນຳກັນເນາະ. ເອົາ ນີ້ກໍໝໍ້ຈໍ້ຈັ້ນ ໃຊ່ ມັນເລີ່ມຂາດແລ້ວບໍ່? ມັນຢາກມືດແລ້ວເນາະ. ຊິເບິດແລ້ວບໍ່? ປົດເອງບໍ່ເນາະ? ໂດຍ ຫຼືວ່າໃຫ້ອ້າຍປົດໃຫ້ກໍໄດ້ ປົດບໍ່ເປັນຄືກັນ ເພາະວ່າໝູ່ໄປແລ້ວ. ໝູ່ໄປແລ້ວຕິ? ໂດຍ. ເອົາ ອົດ ເອົາເລີຍເນາະ ຍັງໜ້ອຍໜຶ່ງນະ. ໂດຍ. ໃຫ້ມັນໄຫຼກ່ອນຈັກໜ້ອຍ ຖ້າຈັກໜ້ອຍ. ມີແຮງຢູ່ບໍ່ບາດນີ້? ໂດຍ ແບບມັນ ຂ້ອຍກໍບໍ່ຮູ້ເວົ້າຄືກັນ ແບບມັນກະສົດຊື່ນແດ່ໜ້ອຍໜຶ່ງ. ດີຂຶ້ນແດ່ໜ້ອຍໜຶ່ງ. ໂດຍ. ຕອນຍັງບໍ່ທັນໃສ່ແບບອ່ອນແຮງ ມັນເມື່ອຍ. ໂດຍ ເມື່ອຍງ່າຍ. ຕິແຫຼະພີ່ນ້ອງ ເພາະວ່າມັນສານອາຫານແຫຼະ ຫຼັກໆເລີຍກະກິນອາຫານບໍ່ຄົບ. ເບິ່ງຊ່ວງຄືຄົນຊິຂາດເລືອດນີ້ພີ່ນ້ອງ ອອກເຫຼືອງໆຈັ່ງຊີ້ນະ. ໂດຍ ຕາກໍເຫຼືອງ ແບບຂ້ອຍໜ້າກໍຍັງແບບຍັງຖັກຢູ່. ແມ່ນບໍ່? ຕາຂ້ອຍເຫຼືອງແຮງ. ຖ້າວ່າບໍ່ກ່ຽວກັບຕັບກໍໄຄຢູ່ ກໍວ່າກ່ຽວກັບຕານີ້. ໂດຍ. ຖ້າວ່າກ່ຽວກັບຕັບນີ້ບໍ່ແມ່ນວ່າເວົ້າແຫຼະ ມັນຍາກ ຍາກ ຮັກສາຍາກ. ໂລກຄົນລວຍ. ຕັບນີ້ບໍ່? ຖ້າວ່າຕັບບໍ່ງາມ ຕັບບໍ່ນັ້ນແຫຼະ ໂອ້ ຍາກພີ່ນ້ອງເອີຍ. ໂດຍ. ເປັນຫຍັງຈັ່ງເອີ້ນວ່າລູກຄົນລວຍຕິ? ມີເງິນຮັກສາ ມີເງິນສູ້ກໍ ຢູ່ໄດ້ ຢູ່ໄດ້ໄປອີກສັກໄລຍະໜຶ່ງ. ໂດຍ. ແຕ່ຖາມວ່າເຊົາບໍ່? ບໍ່ເຊົາ ຖ້າກ່ຽວກັບຕັບແລ້ວນະ ພາຍໃນຂອງຄົນເຮົານະພີ່ນ້ອງ ບໍ່ໄດ້ຢື້ໄວ້ ຖ້າຜູ້ໃດມີເງິນກໍຢື້ໄວ້ ຢື້ເວລາ ເພາະມັນໝົດຢາກະ ໄປຕໍ່ ຄືເກົ່າ. ບາງເທື່ອເບິດຢາໄປຕໍ່ ບາງເທື່ອໃຫ້ມັນເຊົາ ມັນໃຫ້ເຊົາຂາດບໍ່ເຊົາ. ຕົວນີ້ນະອັນຕະລາຍພີ່ນ້ອງເນາະ. ໂດຍ. ເອົາ ຈັ່ງໃດກໍດູແລຮັກສາສຸຂະພາບນຳຫັ້ນແຫຼະເນາະ ກິນອາຫານນຳໃຫ້ມັນຄົບ ໃນອາຫານການກິນ ຜົນລະໝາກລາກໄມ້ຫັ້ນແຫຼະ ກະມີກະຊື້ກິນນຳແດ່. ໂດຍ. ແຕ່ວ່າມັນນຳໄດ້ກິນເຂົ້າແຈ່ວ ຈ້ຳແຈ່ວພິກນີ້ກໍບໍ່ໄຫວເດ້ເນາະ. ດຽວນີ້ຫັ້ນບໍ່ຄ່ອຍໄດ້ຈ້ຳແຈ່ວພິກຫຼາຍປານໃດ ເພາະພວກອ້າຍໃຫ້ຂອງກິນນຳແດ່. ຊ່ວງນີ້ ພໍໄດ້ກິນຢູ່ ຊ່ວງນີ້ຍັງພໍໄດ້ກິນ. ໂດຍ. ແຕ່ຖ້າເປັນຕອນທີ່ຍັງບໍ່ໄດ້ຮູ້ຈັກຈຸອ້າຍຫັ້ນ ຖ້າບໍ່ໄດ້ກິນແຈ່ວກະກິນໜໍ່ໄມ້ ຖ້າບໍ່ໄດ້ກິນໜໍ່ໄມ້ກະກິນແຈ່ວ ປ່ຽນກັນຈັ່ງຊີ້ເລີຍ ສະຫຼັບສັບປ່ຽນເນາະ. ໂດຍ. ວົນວຽນແຕ່ຢູ່ນີ້. ໂດຍ. ມັນເລີຍ ຈັກຊິວ່າໃດພີ່ນ້ອງ ມັນກໍເລືອກບໍ່ໄດ້ຫັ້ນນະ. ໂດຍ. ມັນກໍຈຳເປັນຕ້ອງກິນ. ຖ້າມີງານແບບ ມີງານດອງງານຫຍັງຫັ້ນ ແບບມີຄົນເສຍ ແບບກະຊິໄດ້ກິນຢູ່ ແບບເຂົາຂ້າງົວຂ້າເປັດຂ້າໄກ່ຈັ່ງຊີ້ນະ. ແຕ່ຖ້າບໍ່ມີແບບນັ້ນກໍຖືວ່າບໍ່ໄດ້ກິນ. ນອກຈາກໜໍ່ໄມ້ກະແຈ່ວ ແຈ່ວພິກ ແຈ່ວໝາກເຜັດຫັ້ນແຫຼະ. ຊິມີເຫື່ອມີແຮງຫຍັງເນາະ. ໂດຍ. ແມ່ນແຫຼະ. ບາງມື້ຫັ້ນແທບບໍ່ຢາກກິນເຂົ້າຊ້ຳ. ອົດເອົາ ມາກິນບາດດຽວ. ໂດຍ. ແນມເຫັນກໍອັນເກົ່າຕິ ກິນເຂົ້າອັນເກົ່າບໍ່? ແບບບາງມື້ຫັ້ນກະ ແບບເມືອແຕ່ວຽກມາກະຕ້ອງໄດ້ໄປການຂຽດ. ໄປບໍ່ເຈົ້າກະ? ໄປ. ການຂຽດການກົບແມ່ນເດ້. ໂດຍ. ແຕ່ອາດຊິໂຕໃຫຍ່ກະອາດຊິບໍ່ໄດ້ແດ່. ຕ້ອງຂຽດໂຕນ້ອຍໆ. ຂຽດນ້ອຍ. ໂດຍ. ໄດ້ມາແລ້ວແກງ ແກງ ຫຼືວ່າຂົ້ວເອົາແບບນີ້. ບໍ່ໃສ່ນ້ຳຫັ້ນໂທ ອ່ອມໆນັ້ນບໍ່? ໂດຍ. ຄືຊ່ວງນີ້ກໍຍັງພໍໄດ້ຢາກໄດ້ກິນພີ່ນ້ອງເອີຍ ທາງທີມງານອ້າຍກໍເຂົ້າມາຫຼາຍຜູ້ຫຼາຍຄົນກໍ ໂດຍ ຕິດໄມ້ຕິດມືມານຳ. ໂດຍ. ຫຼັງກໍຖ້າວ່າຕໍ່ໄປ ອ້າຍກໍບໍ່ຮູ້ຄືກັນຫັ້ນນະ ຖ້າສົມມຸດວ່າທາງທີມງານອ້າຍບໍ່ໄດ້ເຂົ້າມາຈັ່ງຊີ້ນະ. ໂດຍ. ຊ່ວງນີ້ກໍຍັງພໍໄດ້ກິນຢູ່ພີ່ນ້ອງເອີຍ. ໂດຍ. ຂອງຝາກຂອງຕ້ອນ. ໂດຍ. ເຂົ້າຕົ້ມຂະໜົມແນວຢາກແນວກິນນັ້ນແຫຼະ ພໍໄດ້ກິນພີ່ນ້ອງ ບໍ່ວ່າຢູ່ໃສເນາະ. ໂດຍ. ຂາດແລ້ວບໍ່ເຮີ້ຍ ຊິແລ້ວແລ້ວບໍ່? ຍັງໜ້ອຍດຽວ. ໜ້ອຍດຽວເນາະ. ໂດຍ. ຫຼືວ່າຊິປົດເລີຍກໍໄດ້ ເພາະວ່າຢາກເຫັນເຂົາເຈົ້າສ່ຳນີ້ເຂົາກໍປົດແລ້ວເນາະ. ບໍ່? ໂດຍ. ຈະໄດ້ຊັ້ນ ໄປປົດໄດ້ບໍ່? ປົດເອງບໍ່? ອ້າຍປົດໃຫ້. ຫື? ອ້າຍປົດໃຫ້ໄດ້ບໍ່? ອ້າຍປົດໃຫ້. ໂດຍ. ເພາະວ່າຢ້ານເດ້. ເບິ່ງເດີ ຂໍອະນຸຍາດເດີພີ່ນ້ອງເດີ. ເຈັບບໍ່? ເບິ່ງເດີ. ໂດຍ. ອ້າຍກໍຍັງທ່ຽວຢູ່ເດ້ນີ້ນະ. ເບິ່ງຈັກໜ້ອຍ. ເດີ. ບໍ່ແມ່ນ. ຫື? ບໍ່ແມ່ນ ໂຕນີ້ ໂຕນີ້ກ່ອນ. ໂຕໃດກ່ອນ? ເຈັບ. ເຈັບບໍ່? ໂດຍ. ໂຕນີ້ກ່ອນແຫຼະ. ເອົາໂຕນີ້ກ່ອນເນາະ. ໂດຍ. ຖອດໂຕນີ້ບໍ່? ບໍ່ ຍັງ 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 ຖອດອັນນີ້ກ່ອນ. ເບິ່ງເດີ ກ່ອນ ເບິ່ງ ເຈົ້າຢ່າຈັບເດີ. ໂດຍ. ອຸ້ຍ ຖອດບາດດຽວເລີຍຕິ? ຂ້ອຍຢ້ານ. ຫຼືວ່າຊິເອີ້ນນ້າບ່າວຂ້ອຍເປັນຄົນຖອດໃຫ້? ຂ້ອຍຢ້ານ ຂ້ອຍຢ້ານມັນຊິຫັກວ່າ. ເຂັມນີ້? ໂດຍ. ບໍ່ຫັກ ຫັກກໍໄດ້. ອຸ້ຍ ເອີຍ ນະ. ໄດ້ແລ້ວບໍ່? ໄດ້ແລ້ວ. ເອົານັ້ນຕິດໄວ້. ໝອດອັນນີ້ກ່ອນ. ປິດອັນນີ້ຊະ ເບິ່ງເດີ ໃຫ້ປິດໃຫ້ເດີ ເດີ ຫົວເດີ. ໜ້ອຍໜຶ່ງນະ ເບິດ. ອຸ້ຍ ມັນຄືເດ້ງອອກມາໄດ້. ໂອເຄ. ຄືແບບບໍ່ມີເລືອດເລີຍ ນະ. ເອົ້າ ຄົນຖອດເປັນເນາະ ວ່າແຫຼະພີ່ນ້ອງເອີຍ ຄົນຖອດເປັນວ່າຊັ້ນ. ໄດ້ແລ້ວນະ ເລືອດໝໍ້ກໍໂອເຄແຫຼະ. ເກັບບາດນີ້ ຊິຕິດບໍ່? ບໍ່ຕິດກໍໄດ້ມັ້ງ ເອີຍ ວ່າເນາະ. ເລືອດບໍ່ອອກເດ້. ເອົາ ກໍຖືວ່າໄດ້ນ້ຳສະໂລມ ຫຼືວ່ານ້ຳເກືອກໍເບິດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຂອບໃຈເດີ. ໂດຍ ບໍ່ເປັນຫຍັງເນາະ. ໂດຍ ເຄີຍໃສ່ສະໂລມໝູມາກ່ອນ ອ້າຍກໍໄດ້. ອ້າຍບໍ? ເອີຍ ຢ້ານແຮງ ຢ້ານແຮງ. ໂດຍ. ໂອ້ຍເນາະ ຕິດໄວ້ຊະຄຳ. ຫຼາຍປີແລ້ວເດ້ ບໍ່ໄດ້ໃຊ້ ບໍ່? ໂດຍ. ເອົາ ໃຊ້ຕັ້ງແຕ່ອາຍຸ 18 ປີ. ເອົາ ບາດນີ້ມີແຕ່ວ່າທາງອ້າຍກໍຈະໄດ້ຂໍຕົວຈົບຄລິບ ປິດຄລິບກ່ອນເດີ. ໂດຍ. ຂອບໃຈຫຼາຍໆເດີ ເຊົາໄວ ໆ. ຂອບໃຈຄືກັນ. ຢູ່ດີມີແຮງ. ໂດຍ. ລ່ຳລາແຫຼະ ສະບາຍດີປ້າລຸງເດີ. ໂດຍ. ສະບາຍດີ ສະບາຍດີລະ. ໄມ້ ໂອເຄ ນ້ຳເກືອກໍເບິດພໍດີໜ້ອຍໜຶ່ງພີ່ນ້ອງເອີຍ ງຽບຢູ່. ສ່ວນຫຼາຍກໍເພິ່ນກໍຊິປະມານນີ້ແຫຼະ ເພິ່ນຖອດກໍໄດ້ເນາະ. ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ ຂໍຕົນຂໍຈົບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີເນາະ. ສະບາຍດີເດີ.